ຂີ້ລັກນີ້ນະ. ເບິ່ງແດ່ ຫຍ້ານະ ໃຫ້ຄວາມສວຍງາມເນາະ. ນີ້ໄດ້ດອກໄມ້ ງາມອີ່ຫຼີ ງາມອີ່ຫຼີ. ດອກກະຈຽວບໍ່? ງາມອີ່ຫຼີ. ໂອ້ ດອກກະຈຽວແມ່ນບໍ່ນີ້? ດອກກະຈຽວບໍ່ອັນນີ້ນະ? ໂອ້ ດອກກະຈຽວແມ. ເບິ່ງແດ່ຫຍ້ານະ ຫຍ້ານະງາມອີ່ຫຼີ. ກິນໄດ້ເດ້ ແຕ່ເຮົາບໍ່ກ້າໄປຫຍິບຂອງເພິ່ນ. ດອກກະຈຽວບໍ່ອັນນີ້ນະ? ຊິແມ່ນລະ ດອກກະຈຽວ ແມ່ນຢູ່ບໍ່? ກິນໄດ້ຢູ່ບໍ່? ບ້ານເຈົ້າແມ່ນດອກກະຈຽວບໍ່ນີ້ ບ່າວຍອດ? ນີ້ຄືດອກກະຈຽວ. ແມ່ນຢູ່ບໍ່? ແມ່ນບໍ່ FC? ແມ່ນນະ. ດອກກະຈຽວສາມາດກິນໄດ້ໄໝເນຍເນາະ? ດອກກະຈຽວສາມາດກິນໄດ້ບໍ່ຄະ? ດອກກະຈຽວບໍ່ໄດ້ໃຫຍ່ປານນີ້ເດ້. ສຳລັບທີ່ນີ້ພີ່ນ້ອງ. ໂອ້ ຖາມ FC ເດີ ດອກອີ່ຫຍັງເດີ FC. ງາມອີ່ຫຼີ. ພື້ນຄືສະອາດແທ້ນີ້ນະ. ວ້າ ຫົນທາງສະອາດອີ່ຫຼີ. ວ້າ ງາມອີ່ຫຼີທຸກຄົນ ດອກກະຈຽວ. ວ້າ ສະຫວັດດີຄັບ ສະຫວັດດີ FC ບ່າວນິດທຸກທ່ານ ທີ່ທ່ານຜູ້ຊົມມາ ວັນນີ້ບ່າວນິດພາທ່ານຜູ້ຊົມມາເດີນສວນຈະຕຸຈັກ ແຕ່ໄມ່ຮູ້ວ່າຕົງນີ້ຊື່ສວນອະໄລ ມາວິດ ວ້າ ຄົນ ຫຼັງຈາກທີ່ນັ່ງລົດໄຟໃຕ້ດິນເນາະທຸກຄົນ ນັ່ງລົດໄຟໃຕ້ດິນມາຄົນດຽວ ກໍຄືຕົກລົດໄຟທຸກຄົນ ຕົກລົດໄຟມາຢູ່ໃນດົງດອກໄມ້ທີ່ສວຍງາມ. ວ້າວ ວ້າວ ຄັ້ງແລກໃນຊີວິດເລີຍນີ້ ທີ່ໄດ້ເຫັນສວນດອກໄມ້ທີ່ສວຍສົດງົດງາມຕາຂະໜາດນີ້ທຸກຄົນ. ຝັ່ງໂນ້ນກໍມີ. ວ້າ ເປັນບຸນຕາຈິງໆທຸກຄົນ. ວ້າວ ສວຍອີ່ຫຼີ. ວ້າວ ສວຍຂະໜາດເລີຍທຸກຄົນ. ເບິ່ງວິວ ວິວ. ວ້າວ ວ້າວ ສວຍງາມ. ສາວລາວລົງ ສາວລາວຕົກລົດໄຟລົງມາໃນດົງດອກໄມ້ທີ່ສວຍສົດງົດງາມອີ່ຫຼີ. ວ້າວ ໂຕ ສວຍງາມໃນສາມໂລກເລີຍ. ວ້າວ ທຸກຄົນ ວ້າວ ຄົງຈະມີຄົນດູແລທີ່ແບບດູແລດີຂະໜາດເນາະ ຈຶ່ງໄດ້ອອກມາສວຍງາມຂະໜາດນີ້ເນາະ ດອກໄມ້ນີ້. ເຂົາວ່າດອກກະຈຽວນະ ນີ້ຄືດອກກະຈຽວຄັກອີ່ຫຼີທຸກຄົນ. ເອົາໄປລວກກິນໄດ້ບໍ່ເນາະ? ຝາກ FC ແນະນຳແດ່ເດີເນາະ ວ່າເປັນດອກຫຍັງກັນແທ້ເນາະ. ສວຍອີ່ຫຼີ. ຕົກລົດໄຟ ຕົກລົດໄຟມາລົງໃນດົງດອກກະຈຽວ. ອອກສວນຈະຕຸຈັກທາງໃດ? ມີທາງໃຫຍ່ກັບທາງນ້ອຍ. ວ້າວ ທຸກຄົນ ສວຍສົດງົດງາມ. ສວນຈະຕຸຈັກຄົນລະຝັ່ງ ຕ້ອງຍ່າງທະລຸສວນຈະຕຸຈັກ. ອ້າວ ໃນປ່າດອກໄມ້ງາມໆ ມັນກໍມີກະລອກດ້ວຍ. ໄປໃສລະ? ໄປແລ້ວ ໄປແລ້ວ. ຍ່າງໄປຍັງຫາແຍກລາດພ້າວ ຍ່າງໄປຍັງຫາແຍກລາດພ້າວ. ສວຍອີ່ຫຼີ. ວ້າວ ຖ່າຍຮູບໃຫ້ແດ່ກວ່າ. ບໍ່ເຄີຍເຫັນ ດອກກະຈຽວຢູ່ໃນເມືອງນະ ດອກກະຈຽວສີງາມຂະໜາດນີ້ຢູ່ໃນກາງເມືອງກຸງເລີຍທຸກຄົນ. ຄັ້ງແລກໃນຊີວິດເລີຍ ມາສວນຈະຕຸຈັກນີ້ເປັນຫ້າຫົກເທື່ອແລ້ວ. ອຸ້ຍ ຂໍໂທດເດີ ບໍ່ໄດ້ຕັ້ງໃຈ. ໂອ້ຍ ຈັ່ງໃດເພິ່ນວ່າບ້ານນອກເຂົ້າກຸງແລ້ວ. ເອົ້າ ກໍບ້ານນອກອີ່ຫຼີເນາະ. ເດ້ໆໆ ເຈົ້າກໍຊິຢຽບ. ແຕ່ແນວໄກໆ ຄ້າຍໆ ດອກທິວລິບເລີຍ. ງາມອີ່ຫຼີ. ນອນເຝົ້າຢູ່ນີ້ກໍໄດ້ບໍ່? ເອົາໄປແກງໃສ່ໜໍ່ໄມ້ເນາະນາງເນາະ. ແມ່ນບໍ່? ດອກກະຈຽວນີ້ແກງ ເຮັດຫຍັງ ເອົາໄປແກງ ດອກກະຈຽວເຮັດແນວໃດກິນ? ຕົ້ນກະຈຽວເອົາໄປລວກກິນກັບປົ່ນ. ຮະ? ປົ່ນປາ ປົ່ນກົບ. ອໍ ໄປລວກກິນ. ເອົາໄປລວກ ຫຼືວ່າເອົາໄປໜຶ້ງ ເອົາໄປຕົ້ມ. ແກງໃສ່ໜໍ່ໄມ້ນີ້ໄດ້ບໍ່? ບໍ່ເຄີຍ. ດອກກະຈຽວແກງໃສ່ໜໍ່ໄມ້ໄດ້ບໍ່? ບໍ່ໄດ້. ບໍ່ໄດ້ເດ້. ແກງໃສ່ເຫັດ. ເປັນເຫັດເພາະ. ອໍ ເອົາໄປຕົ້ມຍຳຕົວະ. ມີຫຍັງດອກກະຈຽວຕົ້ມຍຳ. ໂອ້ຍ ທຸກຄົນ ເອົາໄປລວກກິນກັບປົ່ນປາ. ເປັນແບບຕື່ນເຕັ້ນພີ່ນ້ອງ. ປົກກະຕິເຄີຍເຫັນແຕ່ຢູ່ໃນປ່າເນາະ. ແມ່ນ ເຄີຍເຫັນ. ແຕ່ບ້ານເຮົາມີບໍ່ສີນີ້? ບໍ່ມີນະ. ອັນນີ້ກິນບໍ່ໄດ້ເດ້ນ້ອງຫຼ້າເອີຍ ກິນບໍ່ໄດ້ເດ້. ກິນບໍ່ໄດ້. ກິນແລ້ວມັນໄປໂຮງບານທັນທີເດ້ ໄດ້ກິນນະ. ຄືອີ່ຫຼີໃດ໋ ຄືດອກກະຈຽວ. ເປັນສາຍແບບວ່າ ຄ້າຍໆແບບວ່າພັນ ສາຍພັນບໍ່? ເອີ ສາຍພັນດຽວກັນເນາະ ແຕ່ຄົນລະຊະນິດ. ແຕ່ວ່າ ເຫັນຄັ້ງແລກຕົກໃຈເລີຍ. ແຕ່ວ່າຕົວນີ້ຈະດອກໃຫຍ່ກວ່າ. ແມ່ນ ດອກໃຫຍ່ອີ່ຫຼີ. ຄົນລະສີ. ຄົນລະສີ. ສີນີ້ກໍມີບໍ່? ບ້ານເຮົາມີ ສີນີ້ກໍມີ. ມີດອກ ສີອິດມີ ແຕ່ວ່າມັນຊິເປັນກີບນ້ອຍໆນະ. ຈະໄປຈັບຂອງເຂົາເລີຍນ້ອງຫຼ້າ. ຂະໜາດຈຸ່ມໆນີ້ຍັງຄືດອກກະຈຽວນະນີ້ ແລ້ວກໍດອກກະຈຽວນະ. ເອີ ເບິ່ງແນ່ນີ້ ຈຸ່ມໆນ້ອຍໆນີ້ຍັງເປັນຄືດອກກະຈຽວນີ້. ເອີ ເຂົາເອົາໄປແກງໃນລຸ້ນນີ້ບໍ່ນະ? ເຂົາເອົາໄປໜຶ້ງນະ ລຸ້ນນີ້. ແມ່ນ ລຸ້ນນີ້ນີ້ແຊບ. ອໍ ແບບບໍ່ຕ້ອງແກະ ອັນນີ້ອ່ອນ ແກະກິນ. ລຸ້ນນີ້ເດ້ຊະ ລຸ້ນນີ້ເອົາໄປເຮັດຫຍັງໄດ້ກິນ? ລຸ້ນນີ້ຄືມັນເຖົ້າແລ້ວ. ອໍ ມັນກໍເອົາໄປລວກຄືກັນ ແຕ່ມັນບໍ່ແຊບຫັ້ນນະ. ອັນນີ້ມັນກິນບໍ່ໄດ້ເດ້ ຈະໄປລວກໄດ້ ຢ່າໄປຈັບຂອງເພິ່ນໄດ໋. ມັກກິນແທ້ໆເດ້ດອກກະຈຽວ ລາວມາເຫັນ. ມັນເປັນໃດ ມັນແຊບບໍ່ດອກກະຈຽວດຽວນີ້? ຫອມເດ້ ຫອມ. ອັນນີ້ອ້າຍບໍ່ເຄີຍກິນເລີຍ. ແຊບ ຫອມແຊບ ແລ້ວກະແບບມັນແຊບແບບທຳມະຊາດນະ. ອາດຈະກິນບໍ່ເປັນເນາະ. ອັນໃດກິນບໍ່ເປັນ? ນີ້ໜ້າຈະກິນບໍ່ເປັນນີ້. ກິນບໍ່ໄດ້. ກິນບໍ່ໄດ້. ເບື່ອ ບໍ່ແມ່ນກິນບໍ່ເປັນ ເຮົາກິນມັນເປັນເບິດແຫຼະກິນ ແຕ່ຄົນລະຊິບໍ່ເປັນນະ ຄົນລະຊິຕາຍກ່ອນນະ. ກິນບໍ່ໄດ້ບໍ່ນີ້ນະ? ໂອ້ຍ ຖ້າກິນໄດ້ນີ້ ຂ້ອຍຊິຂໍຈັກນີ້ ທຸງໜຶ່ງນີ້ ໄດ້ທຸງແລ້ວເດ້ທຸກຄົນ ຂໍຈັກທຸງໜຶ່ງໄດ້ບໍ່? ຊິເອົາມາລວກກິນ. ງາມອີ່ຫຼີເດ້ ບໍ່ຄິດ. ເພິ່ນຢາກເອົາດອກກະຈຽວນີ້ ດອກປະທຸມມາ. ດອກປະທຸມມາ. ດອກປະທຸມມາບໍ່? ນະຄອນພະນົມວ່າເປັນສາຍພັນດຽວກັບດອກກະຈຽວ. ວ້າຍ ເຫັນຄັ້ງແລກດອກກະຈຽວຄືມາຮຸ່ງງາມແທ້ວະ. ເພິ່ນຊິໃຫ້ເຮົາເອົາມືລວກກິນຢູ່ບໍ່? ງາມອີ່ຫຼີເດ້. ໂອ້ ກວ້າງຍາວອີ່ຫຼີເດ້ພຸ້ນນະ ຍາວໄປເຖິງພຸ້ນເລີຍ. ບໍ່ແມ່ນຊິມີຈຸດນີ້ຈຸດດຽວ. ພຸ້ນ ພຸ້ນ ຝັ່ງໂນ້ນກໍມີເດ້. ອໍ ສຸດຍອດເດ້. ເຄີຍກິນບໍ່ດອກ? ແຕ່ວ່າສີນີ້ກໍມີ. ເອີ ສີນີ້ກໍມີ. ກິນໄດ້ບໍ່? ຢູ່ວ່າຮ້ານກິນໄດ້ ແຕ່ ບໍ່ນັ່ງບໍ່ນີ້ນະ? ອັນນີ້ສົມມຸດວ່າບໍ່ມີໄປກິນກ້າກິນເອງ. ບໍ່ກ້າເລີຍເນາະ. ບໍ່ນັ່ງຫຼູຫຼາຂະໜາດນີ້ເລີຍບໍ່? ຜູ້ໃດສາມາດເຂົ້າໄປຕິດຕາມ ແລະ ຮັບຊົມໄດ້ເດີພີ່ນ້ອງເດີ ຊ່ອງນ້ອງທອງໄທເນາະ ຄືແມ່ລ້ຽງດ່ຽວ Channel. ແມ່ລ້ຽງດ່ຽວ. ຝາກແດ່ເນາະ ແມ່ລ້ຽງດ່ຽວ Channel. ບ່າວມິດອິນດີ້ນະ. ຄົນອິນດີ້. ບ່າວມິດຄົນອິນດີ້ ສາມາດເຂົ້າໄປຕິດຕາມຮັບຊົມເພິ່ນໄດ້ພີ່ນ້ອງ. ບ່ອນນັ່ງນັ້ນຄືຫຼູຫຼາແທ້ເນາະ ອະລັງການເດ້. ການມານັ່ງສັງເກດຄັກເນາະ. ຈາກຫຼັງແບັກກຣາວຂ້າງຫຼັງກໍຊິເປັນດອກກະຈຽວຄັກ. ໂອ້ ທຸກຄົນ ເປັນບ່ອນແບບຊົມວິວເລີຍ ນັ່ງຂ້າງໜ້າກໍນັ່ງຊົມທາງສວຍງາມ ຂ້າງຫຼັງກໍຄືເປັນວິວດອກກະຈຽວກຳລັງເບັ່ງບານ ສົ່ງກິ່ນຫອມຫວຍໆ ເປັນທີ່ດຶງດູດສາຍຕາຂອງນັກທ່ອງທ່ຽວເນາະ. ປະທັບໃຈສຸດໆ ໄດ້ມາເຫັນທີ່ສວຍໆງາມໆແບບນີ້ເນາະ.